ສະຫວັດດີຄັບ FC ຝັ່ງໄທເບິດສູ່ຜູ້ທຸກຄົນເນາະ. ມື້ນີ້ບ່າວຈັດກໍຢູ່ທີ່ໂຮງນ້ຳແຂງພີ່ນ້ອງເນາະ, ໂຮງນ້ຳແຂງ. ຕອນນີ້ລໍຄິວ ກຳລັງຈະເຂົ້າໄປຊື້ນ້ຳແຂງພີ່ນ້ອງ ວ່າຊັ້ນຊະເນາະ, ເຂົ້າໄປໂຮງງານ ເພາະວ່າຄິວແໜ້ນມາກເນາະ. ວັນນີ້ກໍເປັນມື້ສຸດທ້າຍພີ່ນ້ອງ, ມື້ສຸດທ້າຍຂອງການຫຼິ້ນນ້ຳສົງການເນາະ, ມື້ສຸດທ້າຍຂອງການຫຼິ້ນນ້ຳສົງການ. ຖືວ່າລົດແໜ້ນມາກພີ່ນ້ອງ. ທາງນີ້ພີ່ນ້ອງເນາະ, ໂຊນນີ້ກໍຈະເປັນໄອ້ນ້ຳແຂງແທ່ງເນາະພີ່ນ້ອງເນາະ, ນ້ຳແຂງແທ່ງ ເຊິ່ງວ່າເຍອະມາກພີ່ນ້ອງ. ຝັ່ງນີ້ກໍແມ່ນພີ່ນ້ອງເນາະ, ຝັ່ງນີ້ກໍແມ່ນ ເຊິ່ງວ່າເຍອະມາກພີ່ນ້ອງເນາະ, ເຍອະມາກ ເຊິ່ງວ່າເປັນຊ່ວງສົງການເນາະ. ຖືວ່າປີນີ້ກໍຄຶກຄື້ນຄືປົກກະຕິເນາະພີ່ນ້ອງເນາະ, ຖືວ່າຄືແຕ່ລະປີເລີຍ. ແຕ່ວ່າຄືບ່າວຍອດມາທຳງານພີ່ນ້ອງ, ທຳງານໄອ້ຢູ່ສົ່ງນ້ຳແຂງເນາະ, ແຕ່ກໍບໍ່ໄດ້ມີເວລາທີ່ຈະພັກຜ່ອນທີ່ໄປຫຼິ້ນສົງການເນາະ, ແຕ່ບ່າວຍອດກໍຫຼິ້ນຢູ່ໃນເທິງລົດເລີຍພີ່ນ້ອງ, ຫຼິ້ນຢູ່ໃນເທິງລົດເລີຍເນາະ. ເຊິ່ງວ່າບ່າວຍອດໄດ້ຫຼິ້ນເນາະ, ອັນນີ້ຄືຈອງຄິວຢູ່ເນາະ, ຈອງຄິວຢູ່ພີ່ນ້ອງ. ທາງພຸ້ນກໍມີພີ່ນ້ອງເນາະ, ທາງພຸ້ນກໍມີ ລົດເຍອະມາກພີ່ນ້ອງເນາະ. ເປັນລົດທີ່ຮັບນ້ຳແຂງໄປຂາຍຕໍ່, ຮັບນ້ຳແຂງໄປຂາຍຕໍ່. ແຕ່ວ່າເຍອະມາກເນາະ. ນີ້ກໍເປັນພາບບັນຍາກາດເນາະ ພີ່ນ້ອງເນາະ ຂອງພໍ່ຄ້າແມ່ຄ້າເນາະ ທີ່ຮັບນ້ຳແຂງ ເປັນນ້ຳແຂງແທ່ງພີ່ນ້ອງ. ເພາະວ່າຄົນໄທນີ້ບ່າວຍອດເຫັນນະ ແບບວ່າຮັບນ້ຳແຂງໄປຂາຍເນາະ ເຍອະມາກເນາະ, ເຍອະມາກ. ເພາະວ່າເພິ່ນຮັບນ້ຳແຂງໄປຂາຍເຍອະມາກ. ລໍຄິວເນາະພີ່ນ້ອງເນາະ, ຄິວເຍອະມາກໆ ພີ່ນ້ອງເນາະ. ສະຫວັດດີຄັບ ພີ່ນ້ອງຝັ່ງໄທເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດຈະມາຖ່າຍເນາະ ຖະໜົນພີ່ນ້ອງເນາະ, ເຊິ່ງວ່າມື້ຄືນນີ້ກະບ່າວຍອດກໍໄດ້ຫຼິ້ນສົງການວ່າຊັ້ນຊະ, ຫຼິ້ນສົງການແລ້ວກະປະແປ້ງກັນ ຫຼິ້ນນ້ຳກັນເນາະມື້ຄືນນີ້. ເຊິ່ງວ່າໝ່ອງນີ້ກໍເຕັມໝົດຄົນພີ່ນ້ອງ, ເຕັມໝົດຄົນແຖວນີ້ເນາະ. ພື້ນທີ່ກໍຍັງບໍ່ທັນແຫ້ງຄັກພີ່ນ້ອງເນາະ, ບໍ່ທັນໄດ້ແຫ້ງຄັກພື້ນທີ່, ແຕ່ວ່າຈະເຫັນໄດ້ເຖິງຄວາມແບບວ່າເອົາໃຈໃສ່ຂອງເຈົ້າໜ້າທີ່ພີ່ນ້ອງ, ຄວາມສະອາດເນາະ ແລ້ວກໍແບບວ່າເປັນລະບຽບພີ່ນ້ອງ. ເບິ່ງພີ່ນ້ອງ ສະອາດມາກເນາະພີ່ນ້ອງເນາະ, ສະອາດມາກ. ນີ້ຄືຖະໜົນເນາະພີ່ນ້ອງເນາະ, ຊອຍສາມັກຄີ, ຊອຍສາມັກຄີພີ່ນ້ອງ. ຍັງມີເສດແປ້ງຢູ່ພີ່ນ້ອງ, ແຕ່ວ່າກໍຍັງໂອເຄເນາະ, ຕ່າງຈາກເພື່ອນບ້ານມາກໆ ທີ່ແບບວ່າ ຖ້າຫາກວ່າມີເທດສະການແບບນີ້ນະ ກໍຈະເປື້ອນເນາະ. ແຕ່ວ່າປະເທດໄທນີ້ພີ່ນ້ອງ ເພິ່ນຈະມີເຈົ້າໜ້າທີ່ຄອຍຮັກສາເນາະ, ເຈົ້າໜ້າທີ່ຄອຍຮັກສາຄວາມສະອາດພີ່ນ້ອງ ເພື່ອບໍ່ໃຫ້ເປື້ອນ ບໍ່ໃຫ້ເປື້ອນ. ແບບວ່າສະອາດມາກໆ ເນາະພີ່ນ້ອງເນາະ. ນີ້ຄືຜ່ານໄປບໍ່ກີ່ຊົ່ວໂມງນະພີ່ນ້ອງເນາະ, ແຕ່ຖາມວ່າມີຮ່ອງຮອຍການເປື້ອນບໍ່? ຍັງມີນະພີ່ນ້ອງເນາະ. ແນ່ນອນວ່າ ເພາະວ່າຍັງບໍ່ທັນໄດ້ຜ່ານໄດ້ຫຼາຍມື້ເນາະ, ກະມີແນ່ນອນເນາະພີ່ນ້ອງເນາະ, ມີແນ່ນອນ. ແຕ່ວ່າຖາມວ່າຫຼາຍບໍ່ເນາະ, ກະບໍ່ຫຼາຍພີ່ນ້ອງເນາະ, ກະບໍ່ຫຼາຍ. ອາດຈະມີຮ່ອງຮອຍຂອງເສດແປ້ງແມ່ນຫຍັງແດ່, ແຕ່ວ່າໂດຍລວມແລ້ວກະ ເຊິ່ງວ່າ ສະອາດດີນະພີ່ນ້ອງເນາະ ເພາະວ່າມື້ຄືນນີ້ເພິ່ນກໍຫຼິ້ນເດິກມາກໆ ເພາະວ່າເປັນຄືນສຸດທ້າຍ ເປັນຄືນສຸດທ້າຍພີ່ນ້ອງ ມື້ຄືນນີ້. ບໍ່ແປກເນາະພີ່ນ້ອງເນາະ.